ມາ ບ່າວໂກໄປດາກຈຶງ ແລ້ວກໍໄປຊື້ເຄື່ອງຈຳເປັນ ພວກເຂົ້າສານນີ້ແຫຼະພີ່ນ້ອງເນາະ ແລ້ວກໍປາກະປ໋ອງ ແລ້ວກໍບ່ວງ ແລ້ວກໍຈອງ ແລ້ວກໍເຂົ້ານີ້ປະມານ 10 ໂລພີ່ນ້ອງເນາະ. ນີ້ກໍຄືຂ້ອຍຊື້ມາແຕ່ດາກຈຶງ ໂຕນີ້ນີ້ ຊື້ໃຫ້ພວກເຈົ້າມາກິນນີ້ ມີປາກະປ໋ອງແດ່ ນີ້ປ໋ອງປານີ້ ພີ່ນ້ອງເນາະ ສອງແພັກ ເປັນ ເອົາໂກຊື້ ເງິນກໍເງິນຂ້ອຍເອງນັ້ນແຫຼະ ຈົກ ແລ້ວກໍບ່ວງ ແລ້ວກໍເກືອ ຄືແປ້ງນົວ ພີ່ນ້ອງ ທີ່ວ່າເພິ່ນຕຳ ຊີ້ນທີ່ວ່າຕຳເອງນັ້ນນະພີ່ນ້ອງ ເພິ່ນປະໄວ້ຢູ່ເຮືອນ ແຕ່ວ່າຫຼາຍໆ ພີ່ນ້ອງເອີຍ ຊີ້ນເພິ່ນນັ້ນ ແລ້ວກໍຊີ້ນເພິ່ນຕຳເອງ ພໍດີໄຟໄໝ້ພີ່ນ້ອງເນາະ ໄຟໄໝ້ ໄຟໄໝ້ເບິດພີ່ນ້ອງ ໃນມື້ນັ້ນກໍບໍ່ທັນເລີຍພີ່ນ້ອງນະ ແບບນີ້ເນື້ອສັງຢູ່ສັງ ແລ້ວກໍຄືເງິນໜ້ານະ ກໍເອົາວັກນະ ກໍກອງງ່າຍ ຕຳນີ້ໜຶ່ງ ກໍຄືມີແຕ່ອັນດຽວນີ້ຂອງແມ່ບ່າວໂກພີ່ນ້ອງນະ ທີ່ເຫຼືອກໍແມ່ນວ່າບ່າວໂກເອງຊື້ພີ່ນ້ອງເອີຍເນາະ. ພີ່ນ້ອງ ຄິງໆ ກໍຄືຕອນຍັງນ້ອຍ ແມ່ນວ່າບ່າວໂກ ແລ້ວກະຄອບຄົວກໍອາໄສຢູ່ນຳແມ່ເຖົ້າພີ່ນ້ອງເນາະ ນຳເພິ່ນນີ້ພີ່ນ້ອງເນາະ ຢູ່ນຳກັນພີ່ນ້ອງ ແຕ່ເຂົາຍັງນ້ອຍ ເພາະວ່າບ້ານຊຽງຫຼວງນີ້ກໍເປັນບ້ານພໍ່ບ້ານແມ່ຂອງບ່າວໂກເອງນີ້ແຫຼະພີ່ນ້ອງເນາະ ອາໄສຢູ່ນຳເພິ່ນພີ່ນ້ອງເນາະ. ໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກໍມາຢູ່ທີ່ບ້ານທີ່ໄຟໄໝ້ທີ່ບ່າວໂກມາໃນມື້ນັ້ນເນາະພີ່ນ້ອງເນາະ ມາວັນ ໜ້າຈະແມ່ນວັນພະຫັດບໍ່ ແມ່ນບໍ່ ແມ່ນບໍ່ ວັນພະຫັດ ພະຫັດແລ້ວເນາະ ວັນພະຫັດພີ່ນ້ອງເອີຍ ເຮືອນເພິ່ນກໍຄືບ້ານເພິ່ນນີ້ແມ່ນວ່າຢູ່ນີ້ເນາະພີ່ນ້ອງເນາະ ຫຼືວ່າເຮືອນຫຼັກເລີຍຢູ່ນີ້ພີ່ນ້ອງເນາະ ເຮືອນຫຼັກກໍຄືມີເຄື່ອງໝອນຫົ່ມອີ່ຫຍັງກໍແມ່ນວ່າຢູ່ນີ້ໝົດພີ່ນ້ອງເອີຍເນາະ ຖືກອັກຄີໄຟພີ່ນ້ອງເອີຍເນາະ ແຕ່ເບື້ອງຕົ້ນທີ່ວ່າບ່າວໂກເວົ້ານັ້ນແຫຼະພີ່ນ້ອງເອີຍເນາະ ຫຼັງຈາກແຕ່ເຮົາມາດາກຈຶງພີ່ນ້ອງເອີຍ ລົດກະເຊາະຊ້ຳເມື່ອກີ້ນີ້ພີ່ນ້ອງເອີຍເນາະ ມາຮອດນີ້ຈຶ່ງວ່າຄ່ຳ ຄັນບໍ່ກະບໍ່ຄ່ຳປານນີ້ພີ່ນ້ອງເອີຍເນາະ ບັດນີ້ພໍຄ່ຳພີ່ນ້ອງເອີຍ ນີ້ກະຈັກໂມງລະ ປາໂຕ 6 ໂມງ 25 ນາທີພີ່ນ້ອງເອີຍເນາະ ມື້ນີ້ເອງກະບ່າວໂກມາແຕ່ດາກຈຶງເນາະພີ່ນ້ອງເນາະ ບ່າວໂກໄປດາກຈຶງ ແລ້ວກໍໄປຊື້ເຄື່ອງຈຳເປັນ ພວກເຂົ້າສານນີ້ແຫຼະພີ່ນ້ອງເນາະ ແລ້ວກໍປາກະປ໋ອງ ແລ້ວກໍບ່ວງ ແລ້ວກໍຈອງ ແລ້ວກໍເຂົ້ານີ້ປະມານ 10 ໂລພີ່ນ້ອງເນາະ ທີ່ບ່າວໂກຊື້ມາ ແລ້ວກໍເກືອແປ້ງນົວພີ່ນ້ອງເນາະ ຊື້ໃຫ້ທາງຄອບຄົວອ້າຍເພິ່ນພີ່ນ້ອງເນາະ ແລ້ວກໍເງິນຈຳນວນນີ້ທີ່ວ່າບ່າວໂກຊື້ມານັ້ນນະ ເປັນຂອງບ່າວໂກເອງເນາະພີ່ນ້ອງເນາະ ເງິນຂອງບ່າວໂກເອງ ຈົກເອງເລີຍພີ່ນ້ອງເນາະ ເປັນຫຍັງຈຶ່ງວ່າຈຶ່ງຈົກພີ່ນ້ອງເນາະ ເພາະວ່າເພິ່ນ ແລ້ວກະເອົາງ່າຍໆ ກໍຄືຄອບຄົວເພິ່ນ ແມ່ເຖົ້າເພິ່ນຫັ້ນ ແມ່ເຖົ້າແມ່ຍ່າບໍ່ ແມ່ເຖົ້າແຫຼະເພິ່ນເອີ້ນພີ່ນ້ອງ ບໍ່ແມ່ນ ແມ່ຂອງເພິ່ນນັ້ນພີ່ນ້ອງເນາະ ແຕ່ກີ້ຫັ້ນ ແບບວ່າຄືພີ່ນ້ອງກັນນະພີ່ນ້ອງເນາະ ພີ່ນ້ອງກັນກັບແມ່ຂອງແມ່ບ່າວໂກຫັ້ນພີ່ນ້ອງເນາະ ຜູ້ທີ່ບ່າວໂກເອີ້ນແມ່ເຖົ້າ ແມ່ເຖົ້າຫັ້ນ ເພິ່ນເປັນພີ່ນ້ອງກັນພີ່ນ້ອງ ພີ່ນ້ອງຄີງໆນີ້ແຫຼະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກໍມາຢ້ຽມຢາມຄືເກົ່າພີ່ນ້ອງເອີຍເນາະ ເຮືອນຊານທີ່ວ່າໄຟໄໝ້ນັ້ນນະ ໄດ້ຊື້ອຸປະກອນເພິ່ນ ເພາະວ່ານີ້ກະຕັ້ງແຕ່ວັນພະຫັດພຸ້ນແຫຼະ ວັນພະຫັດທີ່ບ່າວໂກຂຶ້ນມານີ້ນະພີ່ນ້ອງນະ ນີ້ກະວັນຈັນແລ້ວພີ່ນ້ອງເອີຍ ກະທາງເມືອງເຂົາເຫັນເຂົາມາຊ່ອຍບໍ່? ຍັງ. ຍັງບໍ່? ເພາະວ່າເຫດເກີດນີ້ເນາະພີ່ນ້ອງເນາະ ເກີດຈາກໄຟຟ້ານະພີ່ນ້ອງເນາະ ໜ້າຈະແມ່ນເກີດຈາກໄຟຟ້າ ເພາະວ່າເຫັນເຂົາເຈົ້າໂຊກັນວ່າໃນມື້ນັ້ນເນາະ ວ່າເກີດຈາກໄຟຟ້າພີ່ນ້ອງເນາະ ເປັນເສົາກາງ ກໍຄືເສົາກາງກໍຢູ່ໃນນັ້ນແຫຼະພີ່ນ້ອງເອີຍ. ເສົາກາງ ແລ້ວກະມີເຄື່ອງໃຊ້ຊີວິດປະຈຳວັນນະ ແມ່ນຢູ່ນີ້ເບິດພີ່ນ້ອງເອີຍ ຢູ່ເຮືອນເກົ່ານີ້ເບິດ ທັງໂທລະທັດ ຕູ້ຢອກຕູ້ເຢັນ ແລ້ວກະຫຼອດພັດລົມ ຕູ້ເຄື່ອງ ເງິນ ຄອມ ແລ້ວກະເຂົ້າ ກະຢູ່ໃນຫັ້ນເບິດພີ່ນ້ອງເອີຍ. ໄຟໄໝ້ ຖືກຈາກໄຟພີ່ນ້ອງ ດັບອີ່ຫຍັງກະບໍ່ທັນເລີຍພີ່ນ້ອງເອີຍເນາະ ທັນໄດ້ແຕ່ສ່ຳນີ້ພຸ້ນ. ມາມື້ນີ້ກະຄ່ຳເດ້ພີ່ນ້ອງເອີຍ ຄ່ຳ ແລ້ວກະອີກຢ່າງໜຶ່ງເນາະພີ່ນ້ອງເນາະ ມີແມ່ຂອງບ່າວໂກເອງນີ້ແຫຼະ ແມ່ແທ້ໆນີ້ແຫຼະ ແມ່ຢູ່ເຮືອນຢູ່ຊານນັ້ນແຫຼະພີ່ນ້ອງເອີຍເນາະ ເພິ່ນໄດ້ເອົາເຄື່ອງມືສອງມາໃຫ້ທາງຄອບຄົວເພິ່ນເນາະພີ່ນ້ອງເນາະ ເພາະວ່າເປັນພີ່ນ້ອງກັນນະພີ່ນ້ອງ ພີ່ນ້ອງທາງບ່າວໂກພີ່ນ້ອງເນາະ ແຕ່ຕອນຍັງນ້ອຍໆ ເພິ່ນວ່າບ່າວໂກກະແມ່ນຢູ່ອາໄສນຳເພິ່ນ ນຳແມ່ເຖົ້າຂອງເຈົ້າຂອງເຮືອນນີ້ພີ່ນ້ອງເອີຍ ບໍ່ແມ່ນແມ່ເຖົ້າ ຕົວແມ່ ແມ່ຂອງເພິ່ນແຫຼະພີ່ນ້ອງເອີຍເນາະ. ເພາະວ່າກະຍາດຕິພີ່ນ້ອງທາງບ່າວໂກພີ່ນ້ອງ ແຕ່ຍັງນ້ອຍໆພຸ້ນແຫຼະ ແມ່ລາວເລົ່າວ່າບ່າວໂກກະອາໄສຢູ່ນຳເພິ່ນພີ່ນ້ອງເອີຍເນາະ ແຕ່ຄາວຍັງນ້ອຍໆພີ່ນ້ອງເອີຍ. ແຕ່ດຽວນີ້ເພິ່ນເຂົ້າໄປໃນບ້ານພຸ້ນພີ່ນ້ອງເອີຍ ພຸ້ນບ້ານທາງພຸ້ນເດີບ້ານ ແຕ່ວ່າຢູ່ນີ້ໃຫ້ເປັນຊົນພີ່ນ້ອງເນາະ ເປັນຊົນ ຫຼືວ່າຫົວບ້ານຊຽງຫຼວງ ເມືອງດາກຈຶງ ແຂວງເຊກອງເນາະ ທ່ານຜູ້ຊົມເນາະ. ບໍ່ມີຫຍັງເຫຼືອພີ່ນ້ອງເອີຍ ແລ້ວກະໃນເບື້ອງຕົ້ນທີ່ວ່າບ່າວໂກວ່າໃຫ້ຜູ້ໃຫຍ່ເພິ່ນຊ່ວຍມື້ນັ້ນ ກະແບບວ່າບໍ່ໄດ້ມີໃຜຊ່ວຍ ກະມີແຕ່ແມ່ພິມເພິ່ນເນາະ ເພິ່ນໃຫ້ໃນມື້ນັ້ນພີ່ນ້ອງ ແລ້ວກະເງິນຈຳນວນນີ້ທີ່ວ່າບ່າວໂກຊື້ເອງພີ່ນ້ອງເນາະ ຈົກເງິນຕົນເອງເລີຍໃຫ້ເຂົາເຈົ້າພີ່ນ້ອງເນາະ. ໄປ ດຽວເຮົາໄປເອົາອັນນີ້ກ່ອນໄປ ຍ່າງມັນ ນີ້ ຍ່າງມາ ເຄື່ອງພີ່ນ້ອງເອີຍ ເຄື່ອງທີ່ວ່າບ່າວໂກຊື້ມານັ້ນພີ່ນ້ອງເອີຍເນາະ. ເຂົ້າໃນເລີຍບໍ່ເນາະ? ອັນນີ້ກະເປັນ ນີ້ ມາກະເບິ່ງໃກ້ໆນີ້ມາ ອັນນີ້ກະຄືເປັນເຮືອນຂອງເພິ່ນຄືກັນພີ່ນ້ອງເນາະ ເປັນເຮືອນຂອງເພິ່ນຄືກັນ ແຕ່ວ່າຢູ່ໃນເຮືອນຫຼັງນີ້ເນາະພີ່ນ້ອງເນາະ ທີແລກບໍ່ມີຫຍັງເລີຍພີ່ນ້ອງ ເປັນໂລ່ງໃຫ້ເຂົາເຈົ້າເຊົ່າ ໃຫ້ເຂົາເຈົ້າເຊົ່າ ແລ້ວບັດນີ້ຫັ້ນເກີດອັກຄີໄຟຢູ່ຫັ້ນພີ່ນ້ອງເອີຍ ເກີດອັກຄີໄຟຢູ່ຫັ້ນ ແລ້ວກະເລີຍເຄື່ອງຂອງຫັ້ນໄໝ້ເບິດຢູ່ຫັ້ນພີ່ນ້ອງ ຢູ່ເຮືອນຫຼັງໃຫຍ່ນີ້ບໍ່ມີຫຍັງເລີຍພີ່ນ້ອງເນາະ. ຕອນນີ້ເພິ່ນຍັງໄປເອົາແມ່ຂອງ ເພາະວ່າມີແມ່ບ່າວໂກເອງ ແມ່ແທ້ໆນີ້ແຫຼະ ໃຫ້ເງິນ 100,000 ກີບ ແລ້ວກະໃຫ້ເຄື່ອງມືສອງແດ່ເນາະພີ່ນ້ອງເນາະ. ພີ້ ເຄື່ອງ ດຽວເຮົາເຂົ້າໄປຢູ່ໃນເລີຍກະໄດ້ ໄປ. ໂອ້ ພີ້ ຍັງຖ້າລາວມາກ່ອນພີ່ນ້ອງ ຖ້າລາວມາຈຶ່ງອັນນີ້ບາດດຽວນະພີ່ນ້ອງເນາະ. ພີ່ນ້ອງເອີຍ ມາແລ້ວ ມາຮອດເຮືອນຊານ ນີ້ເປັນໂລ່ງພີ່ນ້ອງ ນີ້ເຫັນໂລ່ງ ໂລ່ງເບິດ ແລ້ວກະເບື້ອງນີ້ກະໂລ່ງຄືກັນພີ່ນ້ອງເດີ. ໂລ່ງກະຄື ເພາະວ່າເຮືອນຫຼັງນີ້ລາວບໍ່ໄດ້ຢູ່ພີ່ນ້ອງ ລາວນອນມີແຕ່ເຮືອນຫຼັງນ້ອຍນັ້ນພີ່ນ້ອງເອີຍເນາະ. ລາວນອນຢູ່ເຮືອນຫຼັງນ້ອຍ. ເຂົ້ານີ້ໃຜເອົາໃຫ້ ເຈົ້າເຂົ້ານີ້? ເຂົ້ານີ້ໂຕພວກໝູ່ເຂົາກ່ອນມາສະພາຢູ່ນີ້ ພໍດີພວກຜູ້ໃຫຍ່ເຂົາໄດ້ຍິນ ເຂົາຈຶ່ງມາ. ອໍ ໂອ້ ເຂົ້າໄກ່ນ້ອຍພີ່ນ້ອງ ມາເບິ່ງ ມາເບິ່ງ ນີ້ ມາເບິ່ງນີ້. ເຂົ້າໄກ່ນ້ອຍ ຈັກສອບນີ້? ສາມ ສີ່ ສີ່ສອບ ແລ້ວກະເກືອແປ້ງນົວ ແມ່ນເບິດບໍ່ ຂອງເຂົາບໍ່? ແມ່ນ ຂອງອັນນີ້ພວກຢູ່ໃນບ້ານແມ່ນບໍ່? ເປັນທາງຜູ້ໃຫຍ່ເພິ່ນ ພີ່ນ້ອງນະ ຢູ່ອັນນັ້ນ ເອົາງ່າຍຄືການນຳເມືອງ ການນຳແຂວງເຮົານີ້ແຫຼະ ປະມານນັ້ນ. ເຂົາເອົາມາໃຫ້ຄືກັນ ເຂົາກໍບໍ່ຖິ້ມບໍ່ປະພີ່ນ້ອງເນາະ. ອັນນີ້ກໍແມ່ນບໍ່ນີ້ ກໍເຄື່ອງນີ້ ນີ້ແມ່ນໝົດ. ພວກເຄື່ອງ ພີ່ລາວນອນຢູ່ຫັ້ນພີ່ນ້ອງ ເຫັນບໍ່? ໃນບ້ານນີ້ແຫຼະ ຮະ? ເຄື່ອງມືສອງນີ້ແຫຼະ. ອໍ ຄືເຄື່ອງນີ້ກໍແມ່ນເຂົາເຈົ້າໃຫ້ຄືກັນພີ່ນ້ອງເນາະ. ໃຫ້ແບບວ່າຄົນຢູ່ໃນບ້ານເຮົານີ້ແຫຼະ ເຂົາເຈົ້າເອົາມາໃຫ້. ມາແບ່ງກັນ. ແລ້ວກະທຳອິດກະແມ່ບ່າວໂກວ່າຊິເອົາໃຫ້ມັນຫຼາຍຄືກັນພີ່ນ້ອງ ແຕ່ວ່າລົດເອົາເມືອບໍ່ໄດ້ພີ່ນ້ອງ ບ່າວໂກເອົາເມືອບໍ່ໄດ້ ເອົາເຄື່ອງອັນນັ້ນມາບໍ່ໄດ້. ແຕ່ວ່ານີ້ແຕ່ບ່າວໂກຊື້ແຕ່ເມືອງໄດ໋ນີ້ ແຕ່ເມືອງດັກຈຶງພຸ້ນ ເພາະວ່າໄປດັກຈຶງເນາະພີ່ນ້ອງເນາະ. ນ້າບ່າວລາວກໍວ່າຢາກໃຫ້ຄືກັນ ນ້າບ່າວກັບນ້ອງແມ່ບ່າວໂກນະພີ່ນ້ອງ. ລາວມາແລ້ວ. ໂອ້ຍ ແໜ້ນຂະໜາດ ມັດນີ້ກໍໄດ້. ຕວດແລ້ວນະ ຕວດ. ເອີຍ ນາລາ ລາຊັດລະ ລາວມາພີ່ນ້ອງເອີຍ. ໂອ້ ອັນຢູນໄມອະ ກະໄມອະ. ເຂົ້າ ກະແກະເຂົ້າ ໜຶ້ງເຂົ້າ. ໂອ້ ຢູ່ນີ້ອີກແລ້ວນອນເນາະ. ລະນາລອດ ນີ້ຈຸ ກ່ອນເຈົ້ານີ້ ຮູ້ຈັກເດ້ ລຸດຢູ່ໝຶກ ລະນານະ ລະນາລອດ ລຸດອັກເກຈຸລະນາລອດ. ເປັນເຄື່ອງພີ່ນ້ອງເອີຍ ເຄື່ອງແດ່ ແລ້ວກະເຄື່ອງຂອງບ່າວໂກຊື້ມາແດ່. ມີເຂົ້າ ເຂົ້າສານ ນັ່ງລົງຢູ່ນີ້ກໍໄດ້. ອຶບ ນີ້ ເຫັນບໍ່ ແຈ້ງບໍ່? ກະນາ ກໍໃສ່ ນີ້ຄືພີ່ນ້ອງແທ້ໆນຳພີ່ນ້ອງເນາະ ຂອງທາງແມ່ບ່າວໂກພີ່ນ້ອງນະ ກໍຄືຍາດຕິພີ່ນ້ອງນັ້ນແຫຼະພີ່ນ້ອງເນາະ. ໜ້ານີ້ນະຢູນ ຫຼັງເນາະ ນີ້ນະຢູນ ໝໍເຍາະ ນີ້ນະ ອາຍຸ ກໍຄືອັນນີ້ກໍຄືແມ່ຂອງບ່າວໂກໃຫ້ເນາະພີ່ນ້ອງເນາະ ແມ່ໃຫ້ ນີ້ກໍຄື ນີ້ນະຢູນ ສັງ ນີ້ນະຢູນນະ ແມ່ຂ້ອຍໃຫ້ເຈົ້າຕົວນີ້ນີ້ ເປັນເຄື່ອງ ຂອບໃຈ ກໍຄືໜ້ານີ້ກໍຄືຂ້ອຍຊື້ມາແຕ່ລະຈຶງ ຕົວນີ້ນີ້ ຊື້ໃຫ້ພວກເຈົ້າມາກິນ ມີປາກະປ໋ອງແດ່ ນີ້ປ໋ອງປານີ້ ພີ່ນ້ອງເນາະ ສອງແພັກ ເອົາໂກຊື້ເປັນເງິນກໍເງິນຂ້ອຍເອງນັ້ນແຫຼະ ຈົກກະບວງ ແລ້ວກໍເກືອ ແປ້ງນົວ ພີ່ນ້ອງ ນີ້ ເກືອແປ້ງນົວ ບວງອັນນີ້ ໂອ້ ມີເກືອແປ້ງນົວ ແລ້ວກໍບວງ ຊິເອົາຫຼາຍກໍບໍ່ໄດ້ພີ່ນ້ອງເອີຍ ລົດຂ້ອຍມັນເຕັມ ເຂົ້າ 10 ໂລ ເຂົ້າໜຽວເຮົານີ້ແຫຼະ ບວງນ້ອຍ ເກືອກາໄຊ ແລ້ວກະເງິນເຕີ ນີ້ເງິນກີ່ໄມ້ ນີ້ນະຢູນ 100,000 ພີ່ນ້ອງເນາະ ແຕ່ເພາະວ່າພາສາກະພາສາທາງບ່າວໂກພີ່ນ້ອງເອີຍເນາະ ບ່າວໂກກໍພໍເຂົ້າໃຈ ແລ້ວກໍພໍໄດ້ເວົ້າແດ່ພີ່ນ້ອງເອີຍເນາະ. ໜ້າເງິນໜ້າ ນີ້ນະຢູນສັງ ກີ່ໄມ້ ແມ່ໃຫ້ວັກເກີບ ແລ້ວວັກມາແຈ ແຈແມ່ໃຫ້ວັກກະ ວັກ ກໍຄືເງິນຕົວນີ້ແມ່ບ່າວໂກໃຫ້ເພິ່ນພີ່ນ້ອງເອີຍເນາະ ໃຫ້ເພິ່ນຢາກຊື້ຫຍັງກໍແລ້ວແຕ່ ເພາະວ່າຕາມທີ່ເຮົາເຫັນໃນມື້ນັ້ນນະພີ່ນ້ອງເນາະ ກໍຄືສິ້ນທີ່ວ່າເພິ່ນຕຳຫັ້ນ ສິ້ນທີ່ວ່າຕຳເອງນັ້ນນະພີ່ນ້ອງ ເພິ່ນປະໄວ້ຢູ່ເຮືອນ ແຕ່ວ່າຫຼາຍໆ ພີ່ນ້ອງເອີຍ ສິ້ນເພິ່ນນັ້ນ ແລ້ວກໍສິ້ນເພິ່ນຕຳເອງ ພໍດີໄຟໄໝ້ພີ່ນ້ອງເອີຍເນາະ ໄຟໄໝ້ ໄຟໄໝ້ເບິດພີ່ນ້ອງ. ໃນມື້ນັ້ນກໍບໍ່ທັນເລີຍພີ່ນ້ອງນະ. ກັບນີ້ເນື້ອສັງຢູ່ສັງ ກໍຄື 100,000 ກີບພີ່ນ້ອງເນາະ. ແລ້ວກໍເງິນໜ້ານະ ກໍເອົາວັກນະ ກໍງານາຍ ຕຳນີ້ໜຶ່ງ ກໍຄືມີແຕ່ອັນດຽວນີ້ຂອງແມ່ບ່າວໂກພີ່ນ້ອງນະ. ທີ່ເຫຼືອກໍແມ່ນວ່າບ່າວໂກເອງຊື້ພີ່ນ້ອງເອີຍເນາະ. ເຂົ້າ ງາມຢູ່ດອກ ຂ້ອຍຊື້ມາແຕ່ດັກຈຶງພຸ້ນ ເຂົ້າຕົວນີ້ ເລາະລະຕິມາໂກ ຂ້ອຍໄປດັກຈຶງມື້ນັ້ນ. ນີ້ເຂົ້າໜຽວນີ້ແຫຼະ ງາມຢູ່ດອກນີ້ 10 ໂລ 10 ໂລ. ໃຈເອົາອອກໄວ້ກ່ອນເຈົ້າ ໄອ້ນາ ອຸກໄອ້ໄລໂອ ມັນກໍຈະທຸກ ທໍລະມານນາກໍ ສາເຫດມັນຕັບແຈ ສາເຫດ ແມ່ນສາເຫດມັນແຕ່ໄຟຫັ້ນແຫຼະ ເພາະວ່າຊີວິດໄຟມັນ ບ່ອນກະດານ ດ້ານໄຟຢູ່ໃນ ແຕ່ຊີວິດໄຟບ່ອນເຮົາຕໍ່ໃສ່ມີຕູ້ເຢັນ ບ່ອນສາກໂທລະສັບຕ່າງໆ ແທນແຕ່ນັ້ນແຫຼະ. ເວລາມັນໄໝ້ນະ. ແຕ່ຢູ່ໃນເຮືອນຕອນນັ້ນບໍ່ມີໃຜບໍ່ຢູ່ເຮືອນ? ບໍ່ ບໍ່ມີໃຜຢູ່ເລີຍ. ແມ່ນ ເດັກນ້ອຍເຮົາກໍກັບເຈົ້າກໍໄປໂຮງຮຽນ ບັດນີ້ລູກກໍໄປໝົດສາມ ແມ່ເພິ່ນກໍໄປເຮັດວຽກ ບັດແມ່ເຖົ້າກໍຄືກັນ. ບໍ່ມີໃຜຢູ່ເລີຍ. ໄອ້ໂກອີກຊູອີ ແບບເຄື່ອງທີ່ເພິ່ນ ໂກ ດອກດັງນີ້ກໍໃກ້ໆໂກນອີກ ກັນແຕ່ນີ້ຫາຣອຄົນນີ້ ເອົາລະດູນຍາສັງສຳບັນຈູຕັບສະມອນເອງເນາະ ອະລິສັງຈູ ອາຈູລະບຣີ ຈູລະບຣີ ກໍອັນໂທນເດີ ຕະສັບກັນຈາງໄອ້ຫອມກໍກະ ກະລະສັງເຕີໂທເຕີ ແຈເຕີ ອາຈຶເຣກນາຍອາດັງບວມ ອັນນີ້ດັງອົກ ອາຈຶຊິເຕີອານາ ອັນຈະເຈີເຕີຕຣວງ. ກໍຄືຕອນນັ້ນກໍບໍ່ມີໃຜຢູ່ເຮືອນເລີຍພີ່ນ້ອງ ຢູ່ເຮືອນຢູ່ຊານ ເຂົາກໍແລກ່ອນເຈົ້າລຸດໃນເຄື່ອງ ຣອກເຄື່ອງ ມານີ້ໄປໃສ ຫອມໂກຍໄອ້ ກໍບໍ່ຈັກນຳໂລມໃນແຕ່ໂກ ອັນນາຫອມ ຄືເພິ່ນວ່າໃນເຮືອນຫຼັງນັ້ນແມ່ນເອົາບໍ່ໄດ້ເລີຍພີ່ນ້ອງ ໃນເຄື່ອງຂອງກໍຄືໃນໂຕນີ້ຊື່ໆ ພີ່ນ້ອງນະ ເປັນເຄື່ອງເປັນຂອງ. ຕົວນີ້ແມ່ຂ້ອຍໃຫ້ ຕົວນີ້ແມ່ນຂ້ອຍຊື້ເອງຢູ່ດັກຈຶງພຸ້ນແຫຼະ. ອີກຢ່າງກໍທຳອິດກໍຄິດວ່າ ຂ້ອຍກໍບໍ່ຮູ້ດອກວ່າມີເຂົາເອົາມາຊ່ວຍແບບນີ້ ກໍຄິດວ່າຊິຊື້ເຂົ້າສອບໜຶ່ງເດ້ ມັນທຳອິດເດ້ ແຕ່ວ່າຂ້ອຍຢ້ານລົດອີກ ມັນຂົນບໍ່ໄດ້ ຂ້ອຍຢ້ານມັນໄກເດ້. ຢູ່ນີ້ເຂົາຂາຍຕິເຂົ້າຢູ່ນີ້ ສອບເທົ່າໃດ? ເຈັດແປດແສນ. ໂອ້ ເຈັດແປດແສນພີ່ນ້ອງເນາະ ກໍຄືນີ້ກໍວັນຈັນແຫຼະ ສີ່ຫ້າມື້ແລ້ວເນາະ ແຕ່ໄຟໄໝ້ນະ ພີ່ນ້ອງເອີຍ. ແຕ່ວ່າຢູ່ໃນບ້ານເຂົາກໍມາຊ່ວຍຢູ່ຕິ ຢູ່ບ້ານເຮົານີ້ ຊ່ວຍ ອັນຊ່ວຍ ເຂົາກໍເຄື່ອງ ບອກກັນໝົດລະ ອັນຈູນ ອັນຊ່ວຍ ຫຼາຍຢູ່ເນາະ ຊອນເຈີອັນຈູນ ອັນນີ້ເອົາ ເງິນຄຳອີ່ຫຍັງ ທະລຽງໃຫ້ ມິດກະ ບໍ່ກິນບໍ່ຂະໜົມນີ້ ແຕ່ມື້ແລກທີ່ເຮົາຖ່າຍມານັ້ນ ພີ່ນ້ອງເອີຍ ເບິ່ງ ປໍ ໄຟໄໝ້ ກິນບໍ່ປາ ແລະອີກຢ່າງຂ້ອຍກໍບໍ່ຮູ້ວ່າລູກຈະມີສາມສີ່ຄົນ ຜູ້ໃດເກີດກ່ອນ ຜູ້ນີ້ບໍ່? ຊື່ອີຫຍັງຫັ້ນ? ນີ້ເດ້ ຊື່ ແປງ ແປງ ຮຽນ ປໍໃດແຫຼະ? ປໍ 4 ປໍ 4 ອໍ ຜູ້ນັ້ນເດ້? ປໍ 2 ປໍ 2 ຊື່ຈັ່ງໃດ? ນີ້ປາ ຊື່ເມຍ ຜູ້ຫຼ້າອັນໃດບັດນີ້? ຊື່ໂຢ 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 ຈັກປີແລ້ວ? 2 ປີປາຍ 2 3 ປີ ບໍ່ມີມົມ ປີ ພີ່ນ້ອງເອີຍ ໄອ້ຕົນກະ ເປັນມົມເຈົ້າຫັ້ນ ຂ້ອຍກະບໍ່ມີຫຍັງ ເພາະວ່າຂ້ອຍກະ ທຳອິດກະມື້ຂ້ອຍມາມື້ທຳອິດກະວ່າຊິຂຶ້ນດັກຈຶງຄືກັນແຫຼະ ພໍດີບັງເອີນມີທາງແມ່ພິມເພິ່ນໃຫ້ເງິນຈຳນວນໜຶ່ງ ພີ່ນ້ອງ ໃນມື້ນັ້ນຫັ້ນນະ ແຕ່ວ່າເຮົາກໍມອບໃຫ້ເພິ່ນລຽບຮ້ອຍ ພີ່ນ້ອງເອີຍເນາະ ມອບໃຫ້ທາງຄອບຄົວເພິ່ນ ແລ້ວກະທາງພາກລັດເຮົາ ເຂົາກໍມອບຄືກັນ ພີ່ນ້ອງເອີຍ ເຂົາກໍບໍ່ຖິ້ມບໍ່ປະ. ຂ້ອຍຊິຊື້ຫຼາຍຢູ່ ທຳອິດເພິ່ນວ່າຊິຊື້ເຂົ້າແດ່ ຊື້ພວກຜ້າຫົ່ມແຮມແດ່ ແຕ່ວ່າລົດຂ້ອຍເອົາມາບໍ່ໄດ້ ມັນອັນນັ້ນໂພດ ມັນໄກເດ້ ຮອດດັກຈຶງພຸ້ນ. ແລ້ວກະອີກຢ່າງກະເສັ້ນທາງ ໂອ້ໂທ້ ແຖວລະຈຶ່ງໂຄດໂຫດເລີຍເສັ້ນທາງນັ້ນນະ. ເອົາ ກະບໍ່ມີຫຍັງພີ່ນ້ອງເນາະ ມື້ນີ້ໄດ້ຊື້ຕົວນີ້. ໃຜໂທ ໃຜເດ້ໂທນີ້ເນາະ. ມື້ນັ້ນພໍ່ຂ້ອຍ ແມ່ກໍໂທ. ຮາໂຫຼ ຮາໂຫຼ ໃສແຫຼະ? ບໍ່ໄດ້ມາ ໃສອີ່ແມ່ເດ້? ຮາໂຫຼ ອີຫຍັງນະ? ອີຫຍັງກະ ແມ່ເດ້? ຮາໂຫຼ ອີແມ່ກິນເຂົ້າ. ສາຍເບິ່ງ ລົມສາຍໃນເບິ່ງນີ້ ຮອດເຮືອນອັນນັ້ນແຫຼະ. ບອກວ່າຂ້ອຍຖ່າຍຄລິບນຳເດີ. ຍິນບໍ່? ຮອດໃສອອງ? ນີ້ນະ ຢູ່ເຮືອນເພິ່ນບໍ່ໄດ້ເມືອມື້ນີ້ນີ້. ເປີດຕິກ້ອງຫັ້ນ. ເປີດກ້ອງ. ເອົາໂທລະສັບຕົວໜຶ່ງຕິໂທ. ພະຍາຍາມເພິ່ນໂທໃສ່ໂທລະສັບໜ່ວຍນັ້ນຫັ້ນ. ຮາໂຫຼ ເຫັນບໍ່? ໃສ່ເລີຍແມ່. ໂອ້ ແບັດກໍຊິເບິດ. ເຄື່ອງທີ່ວ່າລາວຕຳເອງນະ ໄຟໄໝ້ເບິດພີ່ນ້ອງເອີຍ ບໍ່ເຫຼືອ. ເພງເຂົາຕຳງາມຊ້ຳ. ນີ້ເປັນເຄື່ອງທີ່ວ່າທາງການນຳເພິ່ນກະມອບຄືກັນເດີພີ່ນ້ອງເດີ ເປັນເກືອເປັນນົວ ເຂົ້າໄກ່ເນາະ ເຄື່ອງຂອງບໍ່ເຫຼືອເບິດ ໄຟໄໝ້ເບິດພີ່ນ້ອງເອີຍ. ພີ້ ເຮືອນຄົວແມ່ນວ່າຢູ່ນີ້ພີ່ນ້ອງເນາະ. ນີ້ແມ່ນວ່າໝ່ອງນອນ ໝ່ອງນອນໃໝ່ພີ່ນ້ອງເນາະ. ນີ້ບໍ່ ເປັນໄດຕົນພີ່ນ້ອງເນາະ. ແຕ່ວ່າ ເພາະວ່າຢູ່ໃນເຮືອນຫຼັງນີ້ກະ ທີແລກກະບໍ່ມີຫຍັງເລີຍພີ່ນ້ອງເນາະ ເປັນຫ້ອງໂລ່ງໃຫ້ເຂົາເຈົ້າເຊົ່າເອົາ ຍາມເກັບກູ້ບໍ່ ເຂົາເຊົ່າໄປຫັ້ນນະ ຫຼືວ່າເຂົາເຈົ້າຫວຽດບໍ່ມາເຊົ່າຫັ້ນນະ ປະມານນັ້ນພີ່ນ້ອງເອີຍເນາະ. ນີ້ເຄື່ອງ ນີ້ເປັນເຄື່ອງທີ່ວ່າຊາວບ້ານເອົາມາໃຫ້ ແລ້ວກະທາງການນຳ ຫຼືວ່າຂັ້ນເທິງນຳພີ່ນ້ອງເນາະ ເຂົາເອົາມາໃຫ້ຄືກັນພີ່ນ້ອງເອີຍ. ນີ້ບໍ່ ປະມານນັ້ນພີ່ນ້ອງເອີຍເນາະ. ນີ້ເຮືອນໃໝ່ ໂຕ ດຽວຊິໄປເບິ່ງທາງນອກນີ້ ໝ່ອງເຮືອນທີ່ວ່າໄຟໄໝ້ນັ້ນພີ່ນ້ອງ. ນີ້ ພີ້ເຫັນບໍ່ ນີ້ເບື້ອງນີ້ ນີ້ເຮືອນຫຼັງນີ້ ນີ້ ຢູ່ນີ້ພີ່ນ້ອງ ທີ່ວ່າໄຟໄໝ້ນັ້ນນະ ນີ້ ປາດໂທ້ ກໍປະມານນັ້ນພີ່ນ້ອງເນາະ. ລົມກັບແມ່ບ່າວໂກແລ້ວພີ່ນ້ອງເນາະ ກໍຮູ້ແຕ່ວ່າຄິງໆ ພີ່ນ້ອງ ຄິງໆ ກໍຄືຕອນຍັງນ້ອຍ ແມ່ນວ່າບ່າວໂກ ແລ້ວກະຄອບຄົວກໍອາໄສຢູ່ນຳແມ່ເຖົ້າພີ່ນ້ອງເນາະ ນຳເພິ່ນນີ້ພີ່ນ້ອງເນາະ. ຢູ່ນຳກັນພີ່ນ້ອງ ແຕ່ເຂົາຍັງນ້ອຍ ເພາະວ່າບ້ານຊຽງຫຼວງນີ້ກໍເປັນບ້ານພໍ່ບ້ານແມ່ຂອງບ່າວໂກເອງນີ້ແຫຼະພີ່ນ້ອງເນາະ. ອາໄສຢູ່ນຳເພິ່ນພີ່ນ້ອງເນາະ. ມາບັດນີ້ກໍເພິ່ນໄດ້ຖືກອັກຄີໄຟ ຫຼືວ່າ ໄຟໄໝ້ເຮືອນພີ່ນ້ອງເນາະ ອີ່ຫຍັງກໍບໍ່ເຫຼືອເລີຍ ເສື້ອຜ້າໜ້າແພບໍ່ມີຫຍັງເຫຼືອພີ່ນ້ອງເນາະ ເພິ່ນກໍແບບວ່າຕຳສິ້ນ ໂຕທີ່ເພິ່ນຕຳກະໄຟໄໝ້ໝົດພີ່ນ້ອງເນາະ ໜ້າເສຍດາຍ ບັດນີ້ທາງແມ່ບ່າວໂກເຫັນມາແລ້ວກະຝາກເຄື່ອງໃຫ້ເພິ່ນພີ່ນ້ອງ ແລ້ວກະຝາກເງິນໃຫ້ເພິ່ນແດ່ພີ່ນ້ອງເນາະ ກະທາງບ່າວໂກເອງກະກະເທີນ ບາງທີຊິເອົາເງິນໃຫ້ເພິ່ນກະຈັກຊິຊື້ຫຍັງ ກະເລີຍເອົາເງິນຈຳນວນຂອງບ່າວໂກເອງນີ້ກະຊື້ມາເລີຍພີ່ນ້ອງ ຊື້ຈຳພວກນີ້ພີ່ນ້ອງເນາະ. ອ່ະ ບັດນີ້ກະທາງບ່າວໂກເອງຊິຈົບຄລິບເດີພີ່ນ້ອງເນາະ ນົບໄປ ນົບ ນົບ ນົບລອດ ອ່ະ ທາງບ່າວໂກເອງກະຊິຈົບຄລິບແລ້ວພີ່ນ້ອງເນາະ ກະຢ່າລືມຝາກກົດໄລກົດຕິດຕາມເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ຊ່ວຍເຫຼືອສັງຄົມ ຫຼືວ່າຊ່ວຍເຫຼືອພີ່ນ້ອງທີ່ທຸກຍາກເນາະພີ່ນ້ອງເນາະ ຜູ້ໃດທີ່ວ່າຢາກຝາກເຄື່ອງ ຫຼືວ່າຢາກໃຫ້ຊ່ວຍເຫຼືອ ກະສາມາດຕິດຕໍ່ທາງບ່າວໂກໄດ້ພີ່ນ້ອງ ເຟສບຸກ ຫຼືວ່າລາຍ ຫຼືວ່າວັອດແອັບເນາະພີ່ນ້ອງເນາະ ເປັນເຄື່ອງມືສອງ ຫຼືວ່າເຄື່ອງໃໝ່ກະແລ້ວແຕ່ເນາະພີ່ນ້ອງເນາະ ຈຳພວກອາຫານແຫ້ງກະໄດ້ພີ່ນ້ອງ ສາມາດຕິດຕໍ່ ຫຼືວ່າໂດຍຕົງທາງບ່າວໂກເນາະພີ່ນ້ອງເນາະ. ອ່ະ ບັດນີ້ກະອວຍພອນໃຫ້ຜູ້ໃຫຍ່ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ ຄວາມເຈັບຢູ່ສູ່ໄດ້ ຄວາມໄຂ້ຢູ່ສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ສາທຸ ພີ່ນ້ອງເນາະ. ເອົາ ຄລິບນີ້ກະຂໍຕົວລາກັນໄປກ່ອນເດີພີ່ນ້ອງເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ ບາຍບາຍ.